ທຸກຄົນ ມື້ນີ້ ຄລິບນີ້ເຮົາຊິມາສາທິດວິທີການຊື້ເນາະທຸກຄົນເນາະ. ເຮົາຊິຊື້ຕົວໃດດີເນາະ? ມັກຕົວໃດເນາະ? ໂອ້ ຕົວນີ້ຂຶ້ນ 30% ເລີຍທຸກຄົນ. ຂ້ອຍມັກຕົວນີ້ວ່າ ຂຶ້ນໄວໆ 31%. ແຕ່ກ່ອນຍັງຂຶ້ນໄວອີ່ຫຼີຕົວນີ້. ຊື້ໄວ້ດີບໍ່ວະ? ລອງຊື້ລອງເບິ່ງ. ຊື້ 100% ໄດ້ບໍ່? ຊື້ໃນ ອັນໃນລາຄາ ນັບມື້ຊິຂຶ້ນ ມັນ 100,000 ນະ. 10,000 ນີ້ ຊື້ໃນລາຄາ 10,000 ນັບມື້ຊິຂຶ້ນ. 60 ຫຼຽນທຸກຄົນ. ຊື້ໄວ້ເລີຍ ບໍ່ຕ້ອງໄປເສຍດາຍ ດຽວນັບມື້ຊິຂຶ້ນຢູ່ແລ້ວ. ໂອເຄທຸກຄົນ ນີ້ເນາະ ກໍຊິເປັນແບບນີ້ເນາະ ລິມິດ. ໂອເຄ ເມື່ອກີ້ນີ້ເງິນຕົວນີ້ເຮົາຍັງບໍ່ຫາຍແມ່ນບໍ່ທຸກຄົນ? ຕອນນີ້ຫາຍໄປສູນແລ້ວເນາະ ເງິນ USDT ນີ້ເນາະ. ເຮົາໃຊ້ເງິນຕົວນີ້ໄດ້ຊື້ຢ່າງດຽວທຸກຄົນ. ເງິນພວກນີ້ກໍຄືເຮົາໃຊ້ຊື້ບໍ່ໄດ້ ເຮົາໃຊ້ເງິນຕົວນີ້ຊື້ຢ່າງດຽວໄດ້ເນາະ USDT ເນາະ. ເວລາຖອນກໍໃຊ້ເງິນຕົວນີ້ເນາະທຸກຄົນເນາະ. ກໍຄືແອັບນີ້ເນາະທຸກຄົນເນາະ ຖອນຜ່ານ SDT ເນາະທຸກຄົນເນາະ. S ຫຍັງກໍ ນີ້ ໄປໃສລະບາດນີ້? ເມື່ອກີ້ນີ້ຂ້ອຍສາທິດວິທີການຊື້ເນາະທຸກຄົນເນາະ. ຖ້າໃຜບໍ່ເປັນວິທີການຊື້ຂາຍກໍເບິ່ງໃນຄລິບນີ້ໄດ້ເນາະທຸກຄົນເນາະ. ແຕ່ວ່າສ່ວນຫຼາຍນີ້ ຖ້າບິດຄອຍທະລຸ 19,159 ທຸກຄົນ. ໂອ້ ຂະໜາດເວີຍ. ແຄປໜ້າຈໍໄວ້ກ່ອນນະ ກຳລັງງາມ. ນີ້ເນາະ ບິດຄອຍ ເມື່ອກີ້ນີ້ 159 98 ນະເນາະ. ລົງ ດຽວກໍຂຶ້ນ ດຽວກໍລົງທຸກຄົນ ບິດຄອຍ. ແຕ່ວ່າມັນກໍມີ ສ່ວນມາກມີແຕ່ຂຶ້ນເລື້ອຍໆນະທຸກຄົນເນາະ. ອັນນີ້ເນາະ ຂ້ອຍກຳລັງເວົ້າຮອດໃສລະກີ້ນີ້. ຂ້ອຍເວົ້າໝາຍເຖິງ ຖ້າເຈົ້າຊິຖອນ ຫຼືເຈົ້າຊິຊື້ຢ່າງໃດຢ່າງໜຶ່ງນີ້ເນາະ ໃນສາມສະກຸນນີ້ເນາະ ນີ້ເນາະ ເຈົ້າຕ້ອງຂາຍມາເປັນ USDT ກ່ອນເນາະທຸກຄົນເນາະ ເຈົ້າຈັ່ງຊິຖອນໄດ້. ແລ້ວກໍເຈົ້າຕ້ອງຊື້ມາເປັນ USDT ກ່ອນ ເຈົ້າຈັ່ງຊິຂາຍໄດ້ ເຈົ້າຈັ່ງຊິ ເຈົ້າຕ້ອງຂາຍມາເປັນ SUT ເຈົ້າຈັ່ງຊິຖອນໄດ້ເນາະທຸກຄົນເນາະ. ແລ້ວກໍເຈົ້າຕ້ອງຊື້ມາເປັນ USDT ເຈົ້າຈັ່ງຊິ ຄືວ່າ ຖ້າສົມມຸດວ່າເອົາເງິນເຂົ້າທະນາຄານນະທຸກຄົນເນາະ ເອົາເງິນອອກຈາກທະນາຄານມາໃສ່ USDT ນີ້ເນາະ ເຮົາຈັ່ງຊິມາຊື້ພວກ BTC BTH ເນາະ ຈັ່ງຊິໄດ້ນະທຸກຄົນເນາະ. ແຕ່ຖ້າຊິຖອນຄືກັນເນາະ ຖ້າຊິຖອນກະຖອນ BTH BTC ມາໃສ່ USD ຈັ່ງຊິຖອນເຂົ້າທະນາຄານໄດ້ຫັ້ນນະທຸກຄົນ ເວົ້າໝາຍເຖິງນີ້ນະເນາະ. ອັນນີ້ເປັນເກັດເລັກໆນ້ອຍໆ ສຳລັບຜູ້ທີ່ບໍ່ມີພື້ນຖານການຊື້ຂາຍບິດຄອຍເລີຍເນາະທຸກຄົນເນາະ. ເຮົາກໍມາບອກກັນເນາະ. ສ່ວນໃຜທີ່ຍັງບໍ່ເຂົ້າໃຈເນາະ ກໍໃຫ້ຕິດຕາມຄລິບໄປເລື້ອຍໆເນາະ. ກໍຖ້າເຮົາເວົ້າໄປເລື້ອຍໆ ຫຼືວ່າຟັງໄປເລື້ອຍໆ ເຮົາກໍຊິເຂົ້າໃຈເນາະ. ແຕ່ກໍຄືເນາະ ບາງຄົນເນາະ ກໍບໍ່ແມ່ນບາງຄົນດອກ ເວົ້າຂ້ອຍຈົ່ງໆນີ້ແຫຼະເນາະ ກໍຂ້ອຍນີ້ເນາະ ກໍບໍ່ເຂົ້າໃຈເນາະ ບໍ່ເຄີຍເຂົ້າໃຈເລີຍເນາະ ວິທີການຊື້ຂາຍ. ໂຫຼດແອັບນີ້ມາເປັນປີກວ່າເນາະ ບໍ່ເຄີຍຊື້ຂາຍ ແຕ່ສ່ອງ ສ່ອງ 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 ແຕ່ກໍບໍ່ເຄີຍລົງມືຊື້ຂາຍເລີຍ ແບບບໍ່ກ້າຊື້ຂາຍເນາະ ແຕ່ກໍເບິ່ງຢູ່ຕະຫຼອດເນາະ ໂຫຼດມາແລ້ວກໍເບິ່ງ ອ່ານເບິ່ງ ແລ້ວກໍສັງເກດເບິ່ງເນາະ ມັນຂຶ້ນມັນລົງ ມັນຂຶ້ນມັນລົງ ຊື້ຂາຍແນວໃດ ມີແຕ່ວ່າເຂົ້າໜ້າກະດານເທຣດ ກໍບໍ່ຮູ້ຈັກວິທີການຊື້ ບໍ່ຮູ້ຈັກວິທີການຂາຍນະທຸກຄົນເນາະ. ກໍຄືຂ້ອຍຢາກເວົ້າວ່າ ຖ້າເຮົາບໍ່ລອງ ເຮົາບໍ່ຮູ້ ແລ້ວເຮົາກໍບໍ່ກ້າເຮັດ ແລ້ວເຮົາກໍມີແຕ່ຄິດວ່າຢ້ານເງິນເຮົາເສຍ ຢ້ານເງິນເສຍນະທຸກຄົນເນາະ. ຂ້ອຍໂຫຼດມາ ລາງເທື່ອຂ້ອຍກໍຊື້ມາແລ້ວຂ້ອຍກໍ ຕອນແລກຂ້ອຍ ຮູ້ບໍ່ທຸກຄົນ ຂ້ອຍໂອນເງິນອອກຈາກທະນາຄານມາໃສ່ກະເປົາໂຕນີ້ ມາໃສ່ USDT ນີ້ ຮູ້ບໍ່ທຸກຄົນວ່າຈັກເດືອນ? ເປັນ 1 ປີພຸ້ນໃດ໋ ຂ້ອຍວ່າໂອນມາໄວ້ນີ້ ຂ້ອຍວ່າຊື້ຂາຍແນວໃດ ຂ້ອຍກໍຍັງບໍ່ຮູ້ ແລກປ່ຽນແນວໃດ ຊື້ຂາຍແນວໃດ ວິທີການຊື້ຂາຍແນວໃດ ເບິ່ງ ສຶກສາແນວໃດກໍຍັງບໍ່ຮູ້ ບໍ່ເຂົ້າໃຈ. ຂ້ອຍລອງມາເບິ່ງໜ້ານີ້ເນາະທຸກຄົນເນາະ ລອງມາເບິ່ງໜ້ານີ້ ຊື້ໂຕນີ້ ມັນບອກວ່າຂັ້ນຕ່ຳ 15 USDT ເນາະທຸກຄົນເນາະ ນີ້ເນາະ ມັນບໍ່ໃຫ້ຊື້ ກໍຄືແອັບນີ້ເນາະທຸກຄົນເນາະ ບໍ່ໃຫ້ຊື້ ບໍ່ໃຫ້ຊື້ຫຼຸດກວ່ານີ້ເນາະທຸກຄົນ 15 USDT ເນາະທຸກຄົນເນາະ ຕ້ອງຊື້ໃຫ້ຫຼາຍກວ່າ 15 USDT ຫຼືວ່າ 15 USDT ເນາະ ຈັ່ງຊິຊື້ໄດ້. ຂາຍຄືກັນທຸກຄົນເນາະ ຂາຍຄືກັນ ຂາຍກະ 15 USDT ຈັ່ງຊິຂາຍໄດ້ເນາະທຸກຄົນເນາະ ເນາະ ບໍ່ວ່າເງິນຫຍັງກໍຄືກັນເນາະທຸກຄົນ ໃນແອັບນີ້ເນາະ ຂັ້ນຕ່ຳຄື 15 USDT ຫັ້ນນະທຸກຄົນເນາະ. ໂອເຄ 15 USDT ກໍແຕ່ກີ້ຕອນໃໝ່ໆເນາະທຸກຄົນເນາະ ຕອນໃໝ່ໆ ຕອນແຕ່ກີ້ເງິນຍັງບໍ່ຂຶ້ນບໍ່ລົງເນາະທຸກຄົນເນາະ ກໍປະມານເກືອບ 500 ຫັ້ນນະ 500 ບໍ່ ຄືວ່ານັ້ນ ຕອນນີ້ກະ 500-600 ບໍ່ ແມ່ນບໍ່? 15 USDT ເກືອບ 1000 ພຸ້ນແຫຼະທຸກຄົນເນາະ 15 USDT ຫັ້ນເນາະ ເນາະ. ຕອນນີ້ຂ້ອຍຊື້ ຕອນຂ້ອຍຊື້ເຂົ້າມາຊື້ໃໝ່ໆ ຊື້ຂາຍໃໝ່ໆ ຂ້ອຍກໍບໍ່ຮູ້ ຂ້ອຍກົດມົ້ວຊົ່ວໄປເລີຍເນາະ ກົດມົ້ວມັນກໍຈັບຄູ່ກັນ ອ້າວ ແມ່ນເງິນມັນກໍປ່ຽນມາເປັນໂຕນີ້ເນາະ ຂ້ອຍກໍງົງ ທີ່ຍົກເລີກ ຍົກເລີກນີ້ເພາະຫຍັງ? ເພາະວ່າເສຍດາຍເງິນນະທຸກຄົນເນາະ ຊື້ແລ້ວຍົກເລີກ ຂາຍແລ້ວຍົກເລີກ ປ່ຽນໃຈຫັ້ນນະທຸກຄົນເນາະ ມັນກໍເລີຍເປັນແບບນີ້ເນາະ ຍົກເລີກ ຍົກເລີກນີ້ເນາະ. ໂຕຂຶ້ນສີຂຽວນີ້ຄືຂ້ອຍຊື້ຂາຍສຳເລັດນະ. ໂອເຄເນາະ ໃຜຊິບໍ່ເຂົ້າໃຈການຊື້ຂາຍບິດຄອຍ ກໍສາມາດສອບຖາມອິນບັອກໄດ້ທີ່ຄອມເມັນເນາະທຸກຄົນເນາະ ຫຼືວ່າສາມາດທັກທາຍໄປທີ່ເຟສບຸກເຮົາເນາະ ກົດຟອລໂລ ກົດຊັບສະໄຄຣບ໌ ກົດຄອມເມັນ ຕິຊົມມາໄດ້ໃນຊ່ອງຢູທູບໄດ້ເນາະທຸກຄົນເນາະ. ໂອເຄເນາະທຸກຄົນ ໃຜທີ່ຢາກສະໝັກ ຫຼືວ່າລົງທະບຽນກໍສາມາດລົງທະບຽນໄດ້ທີ່ດ້ານລ່າງຂອງຄລິບນີ້ເນາະທຸກຄົນເນາະ ເຮົາຊິໃສ່ລິ້ງລົງໄປເນາະ ແລ້ວກະພໍລົງທະບຽນແລ້ວຮຽບຮ້ອຍກໍທັກມາວ່າ ໂອ້ ຂ້ອຍໄດ້ລົງ ຕອນນີ້ຂ້ອຍໄດ້ລົງທະບຽນແລ້ວເດີ ວິທີການເຕີມງອກເຕີມເງິນ ຖ້າບໍ່ເຂົ້າໃຈກໍສາມາດທັກສອບຖາມເຮົາໄດ້ເນາະທຸກຄົນເນາະ. ເຮົາບໍ່ຂີ້ຄຸຍເນາະທຸກຄົນເນາະ ຖ້າລົງທະບຽນທີ່ໃຕ້ຄລິບນີ້ເນາະ ແລ້ວກະບອກຊື່ມາວ່າເຈົ້າຊື່ຫຍັງເນາະທຸກຄົນເນາະ. ກໍບໍ່ມີຫຍັງຫຼາຍເນາະ ຈັ່ງໃດກໍຕາມເນາະ ຝາກກົດໄລ ກົດຊັບສະໄຄຣບ໌ ກົດຕິດຕາມແດ່ເດີ. ສະບາຍດີ.